ວັນທີ່ຂ້ອຍຖືກຈັບນັ້ນເຮັດຫຍັງບໍ່ຖືກເລີຍ. ເຂົາເອົາຂ້ອຍໄປຂັງໄວ້ຢູ່ທີ່ LA. ມັນເປັນມື້ທີ່ໂຫດຮ້າຍທີ່ສຸດໃນຊີວິດ. ຫ້ອງໜຶ່ງປະມານ 7 ຫາ 80 ຄົນຕໍ່ຫ້ອງທີ່ອາໄສຢູ່ໃນຫ້ອງດຽວ ແລະ ຂ້ອຍກໍເປັນຄົນລາວຄົນດຽວທີ່ ເຮລໂລ ເຮລໂລ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ແມ່ບ້ານກໍມີຄລິບດີໆມາຝາກທຸກຄົນ. ຄລິບນີ້ຖືວ່າເປັນຄລິບທີ່ມີຄົນລາວຄົນໜຶ່ງທີ່ລາວຖືກສົ່ງເມືອຍັງປະເທດລາວເຮົາເນາະ ພີ່ນ້ອງເນາະ. ລາວກໍເລີຍໄດ້ມີເລື່ອງລາວດີໆ ເພື່ອມາເຕືອນສະຕິພີ່ນ້ອງລາວເຮົາທີ່ຢູ່ສະຫະລັດອາເມລິກາ. ສຳລັບຄົນລາວເຮົາຄົນໃດທີ່ມີຍາດຕິພີ່ນ້ອງ ຫຼືວ່າສະມາຊິກພາຍໃນຄອບຄົວທີ່ກຳລັງຈະຖືກສົ່ງເມືອຍັງປະເທດລາວນັ້ນເນາະ ໃຫ້ມີສະຕິ. ຖືວ່າຄລິບຂອງລາວນີ້ ຂໍ້ຄວາມຂອງລາວນີ້ ເພື່ອມາຝາກໄວ້ໃຫ້ທຸກຄົນນັ້ນໄດ້ຮັບຮູ້ວ່າມັນເກີດຫຍັງຂຶ້ນກັບຄົນລາວເຮົາ ຄົນທີ່ຖືກເຈົ້າໜ້າທີ່ໄອສ໌ຈັບກຸມ ຫຼືວ່າຖືກເຈົ້າໜ້າທີ່ໄອສ໌ກັກຕົວໄປຢູ່ໃນສູນ detention center ກໍຄືສູນກັກຕົວຂອງເຈົ້າໜ້າທີ່ໄອສ໌ນັ້ນເອງເນາະ ຈົນກະທັ່ງວ່າລາວໄປຮອດເມືອງລາວນັ້ນວ່າມັນເກີດຫຍັງຂຶ້ນໃນລະຫວ່າງທາງ ຈົນຮອດປາຍທາງວ່າມັນເກີດຫຍັງຂຶ້ນ. ຈຸດປະສົງຂອງລາວເພື່ອຢາກອອກມາເຕືອນສະຕິຄົນລາວເຮົາເນາະ ໃຫ້ມີສະຕິຊ່ອຍກັນ. ກໍຖືວ່າເປັນຄລິບດີໆຄລິບໜຶ່ງທີ່ເອົາມາຝາກທຸກຄົນ. ແຕ່ວ່າກ່ອນອື່ນ ເຮົາກໍຕ້ອງຂໍຂອບໃຈນຳເຈົ້າຂອງເລື່ອງ ທີ່ລາວເສຍສະຫຼະເວລາມາເລົ່າຂໍ້ມູນສ່ວນຕົວຂອງລາວໃຫ້ເຮົາຟັງແບບລະອຽດ. ຈຸດປະສົງຂອງລາວກໍເພື່ອຢາກມາຊ່ອຍພີ່ນ້ອງຄົນລາວເຮົາເນາະ. ຖືວ່າມັນອາດຈະເປັນປະໂຫຍດ ຫຼືບໍ່ເປັນປະໂຫຍດສຳລັບຄົນທີ່ຟັງເນາະ. ຜູ້ໃດຟັງແລ້ວວ່າເປັນປະໂຫຍດ ເຮົາກໍເກັບໄວ້ເພື່ອເຕືອນສະຕິເນາະ. ຄັນຜູ້ໃດຟັງວ່າ ໂອ້ ມັນບໍ່ມີປະໂຫຍດ ກໍຟັງໄວ້ເພື່ອຄວາມບັນເທີງນັ້ນເອງ. ຫຼືວ່າຖ້າຫາກວ່າຟັງແລ້ວແລະວ່າ ໂອ້ຍ ລຳຄານ ກໍບໍ່ວ່າກັນເນາະ ພີ່ນ້ອງເນາະ. ແຕ່ວ່າຖ້າຫາກວ່າຄົນໃດໄດ້ຟັງແລ້ວ ມີຄຳຄິດຄຳເຫັນອັນໃດ ກໍສາມາດຄອມເມັນເຂົ້າມາ ຫຼືວ່າຜູ້ໃດມີເລື່ອງລາວທີ່ແຕກຕ່າງໄປຈາກຄົນຄົນນີ້ ກໍສາມາດຂຽນມາຫາເຮົາໄດ້ ກໍຄືບຸກຄົນຄົນນີ້ເນາະ ເພື່ອວ່າລາວຢາກມາຊ່ອຍຄົນລາວເຮົານຳກັນເອງເນາະ. ລາວກໍເລີຍຂຽນເລື່ອງລາວດີໆຂອງລາວນີ້ມາຍັງອຸນີເທັກຊັສເນາະ. ແມ່ນ ລາວສົ່ງຂໍ້ຄວາມມາຫາເຮົາ ເຮົາກໍເລີຍຂອບໃຈນຳເພິ່ນ FC ສຳລັບຄົນນີ້. ກ່ອນອື່ນກໍຂໍກົດໄລກົດແຊເນາະ ທີ່ FC ເຂົ້າມາ ເພື່ອເປັນກຳລັງໃຈເຮົາ ຫຼືວ່າລາວລີບຄອມເມັນ ທຸກໆຄອມເມັນກໍມີບັນແຮງໃຈເນາະ ສຳລັບພວກເຮົາ ແລະ ກັບເຈົ້າຂອງຄລິບ ທີ່ຊິມາເຜີຍແຜ່ໃຫ້ແຕ່ລະຄົນ. ຮັບຮອງວ່າລາວກໍເຂົ້າໄປອ່ານທຸກໆຄອມເມັນ. ແມ່ນເນາະ ລີບຄອມເມັນ ພີ່ນ້ອງ. ແມ່ນເນາະ ພີ່ນ້ອງ. ຄັນຜູ້ໃດມັກຄລິບນີ້ກໍກົດໄລເຂົ້າມາເດີ ພີ່ນ້ອງເດີ. ແຕ່ວ່າບໍ່ເວົ້າຫຼາຍຢາຍຫ່າງເນາະ ແມ່ບ້ານຈະມາເລົ່າແບບລະອຽດ. ແຕ່ວ່າເນາະ ຂໍ້ມູນທີ່ແມ່ບ້ານຈະອ່ານຕໍ່ໄປນີ້ ມັນເປັນຂໍ້ມູນທີ່ລາວຂຽນມາ ໃຫ້ເຮົາມາເຜີຍແຜ່ ໃຫ້ເຮົາມາເລົ່າໃຫ້ທຸກຄົນໄດ້ຟັງ ໂດຍທີ່ເຮົາບໍ່ໄດ້ມີການເພີ່ມ ຫຼືວ່າການຕື່ມຂໍ້ຄວາມລົງໄປເນາະ. ເຮົາຈະອ່ານທຸກຂໍ້ຄວາມທີ່ລາວຂຽນລົງໄປເນາະ. ອັນນີ້ກໍແມ່ນຂໍ້ມູນຈິງຈາກຄົນທີ່ປະສົບພົບພໍ້ເຫດການຕົວຈິງ. ແລ້ວເຫດການຂອງແຕ່ລະຄົນແຕ່ລະເຄສບໍ່ຄືກັນ. ຖ້າຫາກວ່າເຄສຂອງຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວແລ້ວ ຢາກເລົ່າເລື່ອງລາວ ຫຼືວ່າຢາກເລົ່າປະສົບການຂອງຕົວເອງ ກະເລົ່າສູ່ພວກເຮົາຟັງໄດ້ ແລ້ວເຮົາຈະເອົາມານຳສະເໜີໃຫ້ພີ່ນ້ອງຄົນລາວເຮົາຫຼາຍໆຄົນ ເພື່ອເຕືອນສະຕິເນາະ ພີ່ນ້ອງເນາະ ໃຫ້ເປັນຄວາມຮູ້ ເປັນວິທະຍາທານໃຫ້ກັນໄດ້ຮຽນຮູ້ ເພື່ອວ່າບໍ່ໃຫ້ເຮົາຖືກຫຼອກ. ແມ່ນໆ ເນາະ ພີ່ນ້ອງເນາະ. ແມ່ບ້ານຈະມາເລົ່າໃຫ້ທຸກຄົນຟັງເນາະ ກໍຄືວ່າມີຜູ້ຊາຍຄົນໜຶ່ງ ລາວມາຢູ່ສະຫະລັດອາເມລິກາ ໃນນາມວີຊາ B1 ກໍຄືວີຊາໃນນາມທຸລະກິດ ມາຢູ່ອາເມລິກາເປັນເວລາ 18 ປີ ແລະ ເຄີຍແຕ່ງງານ ແຕ່ບໍ່ໄດ້ບັດຂຽວ ເພາະຖືກຫຼອກໃນການແຕ່ງງານນັ້ນເອງເນາະ. ບາງຄົນກໍອາດຈະຖາມວ່າ ໂອ້ ເປັນຫຍັງຈຶ່ງຖືກຫຼອກ? ອັນນີ້ກໍຊິແມ່ນເຫດຜົນສ່ວນຕົວຂອງເພິ່ນເນາະ. ອັນນີ້ແມ່ນເພິ່ນເລົ່າໃຫ້ເຮົາຟັງແບບນີ້ ເພາະວ່າຫຼາຍໆຄົນກໍອາດຈະຮູ້ວ່າ ການທີ່ມາຢູ່ສະຫະລັດອາເມລິກາ ໂດຍທີ່ເຮົາບໍ່ໄດ້ມາໃນນາມວີຊາແຕ່ງງານ ຫຼື ວີຊາຄູ່ໝັ້ນ, ນອກຈາກນັ້ນ ຖ້າຫາກວ່າໃຜຢາກຢູ່ໃນສະໄໝນັ້ນ 18 ປີຍ້ອນຫຼັງ ກໍຄືຊອກຫາຄົນແຕ່ງງານເພື່ອຈະໄດ້ຂໍບັດຂຽວ ເພື່ອຈະໄດ້ຢູ່ສະຫະລັດອາເມລິກາເນາະ. ແມ່ນ. ຜູ້ມາແຕ່ງງານເຮົາກໍຕ້ອງມີເປັນຄົນ citizen. ແມ່ນ. ມີແຕ່ບັດຂຽວຊື່ໆ ກໍແຕ່ງງານໄດ້ ແຕ່ວ່າພາຜູ້ fiancé ໄປແລ່ນຮຽນໜັງສືບໍ່ໄດ້. ແມ່ນ. ແລ້ວອີກຢ່າງໜຶ່ງ ມີບາງຄົນທີ່ມາແຕ່ງງານກັບຄົນຢູ່ນີ້ວ່າເປັນ citizen ຄິດວ່າພົບຮັກແລ້ວແຕ່ງງານ ແຕ່ວ່າບໍ່ຍອມເຮັດບັດຂຽວໃຫ້ກໍມີ. ມັນກໍຫຼາຍໆກໍລະນີເນາະ. ແມ່ນ. ອັນນີ້ກໍລະນີຂອງລາວ ເພາະວ່າລາວບອກວ່າມາຢູ່ອາເມລິກາເປັນເວລາ 18 ປີ ແລະ ເຄີຍແຕ່ງງານແຕ່ບໍ່ໄດ້ບັດຂຽວ ເພາະຖືກຫຼອກໃນການແຕ່ງງານນັ້ນເອງ. ການທີ່ຂ້ອຍຢູ່ບໍ່ຖືກກົດໝາຍມາຕະຫຼອດ ແລະ ຄິດຢາກແຕ່ງງານກັບຄົນໃໝ່ທີ່ຢາກເຮັດບັດຂຽວກໍຍາກ ເພາະໃນໜັງສືແຕ່ງງານກັບຄົນເກົ່າຫັ້ນຍັງຢູ່ ຖືວ່າແມ່ນລາວຍັງບໍ່ໄດ້ຢ່າຮ້າງ ຖືວ່າມັນຄາລາຄາຊັງ. ຈົນມາຮອດວັນທີ່ຂ້ອຍຖືກຈັບ ພາສາຂ້ອຍກໍບໍ່ເກັ່ງ ກະພໍເຂົ້າໃຈໜ້ອຍໜຶ່ງ. ວັນທີ່ຂ້ອຍຖືກຈັບນັ້ນເຮັດຫຍັງບໍ່ຖືກເລີຍ. ເຂົາເອົາຂ້ອຍໄປຂັງໄວ້ຢູ່ທີ່ LA. ມັນເປັນມື້ທີ່ໂຫດຮ້າຍທີ່ສຸດໃນຊີວິດ. ຫ້ອງໜຶ່ງປະມານ 70 ຫາ 80 ຄົນຕໍ່ຫ້ອງທີ່ອາໄສຢູ່ໃນຫ້ອງດຽວ ແລະ ຂ້ອຍກໍເປັນຄົນລາວຄົນດຽວທີ່ຢູ່ໃນຫ້ອງນັ້ນ. ເຂົາເປີດແອເຢັນຈົນໂຕສັ່ນ ເພາະມີເສື້ອຜ້າພຽງຊຸດດຽວ. ຂ້ອຍບໍ່ໄດ້ອາບນ້ຳປະມານ 10 ມື້. ຈາກນັ້ນເຂົາກໍສົ່ງຂ້ອຍໄປນອນຢູ່ທີ່ອາຣິໂຊນາ. ຈາກອາຣິໂຊນາກະສົ່ງຂ້ອຍໄປເທັກຊັສເປັນເວລາ 9 ມື້. ຫຼັງຈາກນັ້ນກໍສົ່ງຕໍ່ໄປຍັງນິວເມັກຊິໂກປະມານ 2 ອາທິດ. ກໍໄດ້ຖືກສົ່ງກັບໄປຍັງເທັກຊັສອີກຮອບ. ຢູ່ໄດ້ 2 ມື້ ກະຖືກສົ່ງໄປຢູ່ທີ່ລຸຍຊຽນາ, ພັກຢູ່ນັ້ນໄດ້ 2 ຄືນ, ຕໍ່ມາກະຍັງຖືກສົ່ງໄປທີ່ຮາວາຍ ເປັນລັດສຸດທ້າຍທີ່ຂ້ອຍບິນອອກຈາກສະຫະລັດອາເມລິກາ. ມັນເປັນການທໍລະມານສຸດໆເລີຍ. ການທີ່ຍ້າຍໄປແຕ່ລະລັດນັ້ນຖືກປະຕິບັດຕົວແບບນັກໂທດ. ເຂົາໃສ່ກັບຂາ, ຍ່າງກໍບໍ່ສະດວກ, ຊິເຂົ້າຫ້ອງນ້ຳແຕ່ລະເທື່ອກໍຍາກລຳບາກ ເພາະວ່າຄົນມັນຫຼາຍ. ຂ້ອຍນັ່ງເຄື່ອງບິນເກືອບ 50 ຊົ່ວໂມງ ພີ່ນ້ອງ. ວ້າວ ໂອ້ ເນາະ, ນັ່ງເຄື່ອງບິນເກືອບ 50 ຊົ່ວໂມງ ສະແດງວ່າເຂົາເຈົ້າຕ້ອງໄປລົງບ່ອນຫັ້ນບ່ອນນີ້ເນາະ, ໄປເຕີມນ້ຳມັນ ແວະຫຼາຍບ່ອນ. ເຄື່ອງບິນທີ່ຂ້ອຍນັ່ງມາກໍມີພີ່ນ້ອງຄົນມົ້ງປະມານ 11 ຄົນ, ແລ້ວກໍມີພີ່ນ້ອງລາວລຸ່ມ 22 ຄົນ, ມີຄົນຫວຽດນາມປະມານ 30 ກວ່າຄົນ ແລະ ນອກນັ້ນແມ່ນຄົນຕ່າງຊາດໝົດ. ຊີວິດທີ່ຢູ່ເທິງເຄື່ອງບິນ ແອໂຄດເຢັນ ໜາວ, ທຸກຄົນອ່ອນເພຍ ຍ້ອນຢູ່ໃນເຄື່ອງບິນດົນໂພດ. ສະນັ້ນຈຶ່ງຢາກມາເລົ່າເລື່ອງລາວທີ່ເກີດຂຶ້ນກັບຊີວິດເຮົາໃຫ້ຟັງ ເພື່ອໃຫ້ພີ່ນ້ອງຄົນລາວເຮົາໄດ້ຮູ້ກ່ຽວກັບສິ່ງທີ່ມັນເກີດຂຶ້ນກັບຂ້ອຍ. ຂ້ອຍມາລາວຖືກກັກຕົວຢູ່ສູນເຍົາວະຊົນດົງໝາກຄາຍເນາະ. ເຈົ້າໜ້າທີ່ໃຫ້ການຕ້ອນຮັບດີ, ກິນເຂົ້າມື້ໜຶ່ງສາມຄາບ. ແຕ່ວ່າເນາະ, ແຕ່ວ່າສິ່ງທີ່ໂຊກຮ້າຍໄປກວ່ານັ້ນ, ລາວເລົ່າໃຫ້ຟັງວ່າສິ່ງທີ່ມັນໂຊກຮ້າຍກໍຄື ມີຄົນແອບອ້າງເປັນເຈົ້າໜ້າທີ່ບາງພະແນກ ຢາກໄດ້ເງິນນຳເຮົາ ໂດຍທີ່ບໍ່ຮູ້ເລື່ອງ, ໂດຍທີ່ລາວຫັ້ນບໍ່ຮູ້ເລື່ອງຫຍັງ. ເພາະວ່າມີເຈົ້າໜ້າທີ່, ມີຄ້າຍໆແບບຄົນທີ່ເປັນມິດສາຊີບວ່າຊັ້ນຊະເນາະ, ແອບອ້າງວ່າເປັນເຈົ້າໜ້າທີ່ ໂດຍທີ່ມາຕິດຕໍ່ກັບລາວໂດຍທີ່ລາວບໍ່ຮູ້ເລື່ອງຫຍັງ ແລ້ວກໍມາຖາມລາວວ່າ ເຈົ້າມີເບີພີ່ນ້ອງຢູ່ລາວບໍ່? ລາວກໍເລີຍຕອບໄປວ່າມີ, ມີເບີຫຼານສາວ. ລາວກໍເລີຍເອົາເບີຫຼານສາວໃຫ້ ແລ້ວຫຼັງຈາກນັ້ນ ເຈົ້າໜ້າທີ່ຄົນນັ້ນກໍເລີຍໄດ້ຕິດຕໍ່ລົມກັນກັບຫຼານສາວລາວ ໂດຍທີ່ບອກລາວວ່າ ຖ້າຫາກວ່າເຈົ້າຢາກອອກຈາກຢູ່ທີ່ສູນຕ້ອນຮັບຊົ່ວຄາວນີ້ເນາະ, ຈະຕ້ອງໃຊ້ເງິນປະມານ 30 ປາຍລ້ານກີບ, ຖືຕົກເປັນເງິນໂດລາກໍລະຫວ່າງ 1,500 ໂດລາເນາະ. ເນື່ອງຈາກວ່າລາວບໍ່ຮູ້, ເນື່ອງຈາກວ່າລາວອາດຈະຢ້ານ ຫຼືວ່າລາວມີຄວາມຢ້ານວ່າລາວໄປຢູ່ໃນຫັ້ນແລ້ວເຂົາຈະກັກໂຕໄວ້ເລີຍບໍ່ ຫຼືວ່າຈັ່ງໃດເນາະ, ຍ້ອນຄວາມບໍ່ຮູ້. ຄຳວ່າບໍ່ຮູ້ກໍຄືບໍ່ຮູ້ເນາະ, ເພາະວ່າລາວກໍມາຢູ່ອາເມລິກາດົນ ແລ້ວກໍບໍ່ໄດ້ຕິດຕໍ່ກັບ ເວລາຖືກສົ່ງເມືອເມືອງລາວແລ້ວກໍບໍ່ໄດ້ຕິດຕໍ່ກັບຄົນຢູ່ຂ້າງນອກ, ແລ້ວພີ່ນ້ອງຢູ່ເມືອງລາວເຂົາເຈົ້າກໍບໍ່ໄດ້ຮູ້ວ່າການທີ່ຕ້ອງໄປປະກັນເອົາຄົນອອກຈາກສູນພັກເຊົາຊົ່ວຄາວທີ່ຢູ່ເມືອງລາວບ່ອນຕ້ອນຮັບນີ້ເນາະ ຕ້ອງເຮັດແບບໃດ. ຫຼັງຈາກນັ້ນລາວກໍຖືກ ຖືກຫຼອກ ຖືກມິດສາຊີບຫຼອກເນາະພີ່ນ້ອງເນາະ. ລາວຮູ້ໂຕກໍຕໍ່ເມື່ອລາວໄດ້ຖືກປະກັນຕົວອອກມາຢູ່ບ້ານແລ້ວ ລາວກໍເລີຍມີຄວາມເສຍໃຈເນາະ. ເສຍໃຈທີ່ໜຶ່ງ ມີຄວາມທຸກຢູ່ໃນໃຈ ຍັງບໍ່ພໍທີ່ຖືກເຈົ້າໜ້າທີ່ໄອສ໌ຈັບໂຕ ສົ່ງເມືອເມືອງລາວແລ້ວ ຊ້ຳບໍ່ໜຳຍັງໄປຖືກຊ້ຳອີກຢູ່ເມືອງລາວ ຖືກຄົນທີ່ມິດສາຊີບມາຫຼອກເນາະພີ່ນ້ອງ. ຊີວິດລາວເນາະ ເລີ່ມຕົ້ນຕົກອາເມລິກາ ຖືກຫຼອກ ເລີ່ມຕົ້ນຕົກອາເມລິກາ. ແມ່ນເນາະ. ຈົນກັບລາວກໍຍັງຖືກຫຼອກ. ແມ່ນ ແມ່ນ ແມ່ນ. ໂອ້ ກະ ຖືວ່າລາວຊວຍໜັກ ຊວຍອີ່ຕົນເດ້ ແບບວ່າ ແມ່ນ ທີ່ຖືກເຄສແບບນີ້. ແມ່ນ ເພາະສະນັ້ນລາວກໍເລີຍ ລາວມາເຫັນ ລາວມາຕິດຕາມຊ່ອງຂອງເຮົາເນາະ ລາວກໍເລີຍຮູ້ວ່າລາວຖືກຫຼອກເນາະ ລາວກໍມີຄວາມເສຍໃຈ ກໍຖືວ່າຟາດເຄາະໄປຊະເນາະ. ແຕ່ວ່າກໍຍັງວ່າ ຖືວ່າເຈົ້າກໍໄດ້ທຳບຸນເນາະ ທີ່ເຈົ້າອອກມາແຊເລື່ອງລາວດີໆ ເພື່ອຫຍັງ? ເພື່ອວ່າໃຫ້ພີ່ນ້ອງລາວເຮົາທີ່ຢູ່ສະຫະລັດອາເມລິກາ ໂດຍທີ່ຄົນໃດມີສະມາຊິກຄອບຄົວທີ່ກຳລັງຈະຖືກສົ່ງເມືອຍັງປະເທດລາວນັ້ນ ເຂົາເຈົ້າຈະໄດ້ມີສະຕິເຕືອນໃຈວ່າ ເມືອເມືອງລາວນັ້ນ ເວລາຖືກສົ່ງໄປແລ້ວເນາະ ບໍ່ຈຳເປັນຈະຕ້ອງໃຫ້ພີ່ນ້ອງໄປຈ້າງຄົນແລ່ນໜັງສືອອກ ເຮົາເຮັດເອົາເອງເນາະພີ່ນ້ອງເນາະ. ເຮົາເຮັດເອງ ຫຼືບໍ່ດັ່ງນັ້ນ ຄັນສົມມຸດວ່າ ຄັນເຮົາມີຄົນຮູ້ຈັກ ແລະ ເຂົາແນະນຳເຮົາເນາະ ແລ້ວເຮົາມີນ້ຳໃຈຢາກຊ່ອຍເຫຼືອເຂົາ ອັນນັ້ນແມ່ນນ້ຳໃຈຂອງເຮົາ ອັນນັ້ນແມ່ນຄວາມພໍໃຈຂອງເຮົາທີ່ຈະໃຫ້ຄົນຄົນນັ້ນຖືວ່າເປັນສິນນ້ຳໃຈ ບໍ່ແມ່ນການຮຽກຮ້ອງເອົາເງິນວ່າ ໂອ້ ຄັນເຈົ້າຢາກເອົາພີ່ນ້ອງອອກ ເຈົ້າຕ້ອງຈ່າຍມາຫົວລະພັນ ຫົວລະ 2000 3000 ເຮົາໄດ້ຍິນມາຫົວໜຶ່ງ 3000 ໂດລາກໍມີ. ແມ່ນ. ເນາະ ອັນນີ້ແມ່ນ ມັນບໍ່ມີເດີພີ່ນ້ອງ ມັນບໍ່ມີເນາະ. ເຮົາບໍ່ໄດ້ເສຍຄ່າຈ້າງເລີຍ. ແມ່ນ ບໍ່ໄດ້ເສຍຄ່າຈ້າງເອົາອອກເນາະ. ສູນພີ່ນ້ອງ. ແມ່ນ ແມ່ນ. 0 ໂດລາ 0 ກີບ. ແມ່ນເນາະ. ອັນນີ້ແມ່ນ ຖ້າຫາກວ່າເຈົ້າໜ້າທີ່ຢູ່ເມືອງລາວເນາະ ຖ້າຫາກວ່າເຫັນຄລິບຂອງເຮົາອອກໄປເນາະ ກະຖືວ່າໃຫ້ເຈົ້າໜ້າທີ່ເຂັ້ມງວດກວດຂັນເນາະ ກັບພວກມິດສາຊີບທັງຫຼາຍທີ່ແອບອ້າງ. ເພາະວ່າຫຍັງ? ຄັນເຈົ້າແອບອ້າງວ່າເປັນເຈົ້າໜ້າທີ່ຕຳຫຼວດ ຫຼືວ່າເປັນເຈົ້າໜ້າທີ່ທີ່ສາມາດແລ່ນໜັງສືເອົາຄົນອອກໄດ້ ມັນສ້າງຄວາມເສຍຫາຍ ສ້າງຄວາມເສື່ອມເສຍໃຫ້ແກ່ອົງກອນທີ່ຮັບຜິດຊອບເນາະ. ມັນເສຍອົງກອນໃຫ້ເຈົ້າໜ້າທີ່ແບບວ່າປາໂຕດຽວເນົ່າຄັບຂ້ອງ ໂດຍທີ່ເຈົ້າໜ້າທີ່ທີ່ເພິ່ນທຳຄຸນງາມຄວາມດີເນາະ ເພິ່ນບໍ່ໄດ້ເອົາເງິນ ເຮັດໃຫ້ເສຍໄປນຳວ່າ ໂອ້ ແມ່ນເຈົ້າໜ້າທີ່ຮຽກຮ້ອງເອົາເງິນ ຫຼືວ່າຂູ່ເອົາເງິນນຳພໍ່ແມ່ປະຊາຊົນເນາະ ພີ່ນ້ອງເນາະ. ເພາະສະນັ້ນແຫຼະ ຄັນຖ້າຫາກວ່າຜູ້ໃຫຍ່ທີ່ໄດ້ຍິນສຽງຂອງພວກເຮົາ ທີ່ພວກເຮົາສົ່ງອອກໄປນີ້ເນາະ ໃຫ້ກວດຄືນວ່າ ໂອ້ ຄົນໃດທີ່ເຂົາເຈົ້າແອບອ້າງເນາະ ໂດຍທີ່ບໍ່ແມ່ນເຈົ້າໜ້າທີ່ທີ່ມີສ່ວນກ່ຽວຂ້ອງນັ້ນ ດຳເນີນຄະດີຕາມກົດໝາຍນຳພວກທີ່ແອບອ້າງນີ້ເນາະ. ເພື່ອຫຍັງ? ເພື່ອວ່າປົກປ້ອງສິດຜົນປະໂຫຍດຂອງເຈົ້າໜ້າທີ່ຕຳຫຼວດຜູ້ທີ່ເຮັດວຽກດີ ແລະກະປົກປ້ອງສິດຂອງປະຊາຊົນ. ປະຊາຊົນຜູ້ຫາເຊົ້າກິນຄ່ຳກໍບໍ່ໄດ້ມີເງິນເນາະ. ອັນນີ້ມັນບໍ່ແມ່ນເລື່ອງທີ່ຕ້ອງແບບວ່າ ຄົນທີ່ຖືກສົ່ງກັບເມືອຍັງປະເທດລາວເນາະ ໃຫ້ຮູ້ວ່າເຂົາບໍ່ແມ່ນນັກໂທດ. ເຂົາເຈົ້າຢູ່ສະຫະລັດອາເມລິກາເຄີຍກະທຳ ຟັງເດີພີ່ນ້ອງ ອັນນີ້ແມ່ນບຸກຄົນທີ່ເຄີຍກະທຳຄວາມຜິດ ແຕ່ວ່າເຂົາເຈົ້າພົ້ນໂທດ ພົ້ນຄວາມຜິດໄປແລ້ວ ໄດ້ທຳມາຫາກິນ ໄດ້ມີຊີວິດໃໝ່ແລ້ວ ເນື່ອງຈາກວ່າປະເທດຊາດບ້ານເມືອງມີການປ່ຽນແປງແລ້ວ ເຂົາສົ່ງຄົນເຫຼົ່ານີ້ກັບເມືອ ກັບເມືອໂດຍກະກັບເມືອແບບເປັນຄົນທຳມະດາເນາະ ທີ່ທາງປະເທດລາວນັ້ນໃຫ້ການຕ້ອນຮັບເປັນຢ່າງດີເນາະ. ກັບເມືອໂດຍທີ່ບໍ່ໄດ້ແມ່ນນັກໂທດ ກະຖືວ່າຖ້າຫາກວ່າໃຜມີພີ່ມີນ້ອງ ຫຼືວ່າເປັນບຸກຄົນໃນສະມາຊິກຄອບຄົວ ເຮົາກະແລ່ນໜັງສືຕາມຂັ້ນຕອນຕາມລະບຽບກົດໝາຍ ກະໄປຕິດຕໍ່ເອົາເນາະ ເພື່ອໄປປະກັນໂຕອອກ. ແຕ່ວ່າການຊື້ຈ້າງ ຫຼືວ່າການຈ້າງແລ່ນໜັງສືນີ້ ເຮົາບໍ່ຢາກໃຫ້ເຮັດເນາະ ພີ່ນ້ອງເນາະ. ອັນນີ້ຖ້າຫາກວ່າໃຜມີຄຳຖາມ ຫຼືວ່າໃຜມີຂໍ້ຂ້ອງໃຈ ຫຼືວ່າໃຜຕ້ອງການຄວາມຊ່ວຍເຫຼືອ ກະຕິດຕໍ່ຫາເພຈ Double Displacement ເນາະ. ສຳລັບພີ່ນ້ອງຄົນທີ່ຢູ່ເມືອງລາວ ຫຼືຢູ່ທີ່ສະຫະລັດອາເມລິກາ ເພິ່ນຈະໃຫ້ການແນະນຳ ແລະ ໃຫ້ການຊ່ວຍເຫຼືອພີ່ນ້ອງລາວເຮົາ ໂດຍທີ່ບໍ່ໄດ້ມີຄ່າໃຊ້ຈ່າຍຫຍັງທັງໝົດເນາະ ພີ່ນ້ອງເນາະ. ອັນນີ້ເພິ່ນຊ່ວຍເຫຼືອທັງຄົນມີພີ່ນ້ອງ ແລະ ທັງຄົນທີ່ບໍ່ມີຍາດພີ່ນ້ອງ ຫຼືຄົນທີ່ຕ້ອງການໃຫ້ເພິ່ນຊ່ວຍເຫຼືອຕິດຕໍ່ຫາຍາດພີ່ນ້ອງ ອັນນີ້ເພິ່ນກໍຊ່ອຍດ້ວຍໃຈແທ້ໆ ອັນນີ້ເນາະ ພີ່ນ້ອງເນາະ. ອັນນີ້ກໍເປັນຄລິບດີໆ ທີ່ເຮົາມາເລົ່າໃຫ້ທຸກຄົນໄດ້ຮັບຮູ້ໄດ້ຟັງ ເພື່ອເປັນຄະຕິເຕືອນໃຈ. ແຕ່ວ່າເຄສຂອງແຕ່ລະຄົນກໍບໍ່ຄືກັນ, ເລື່ອງລາວຂອງແຕ່ລະຄົນກໍບໍ່ຄືກັນ. ຄືຜູ້ທີ່ລາວມາເລົ່າໃນມື້ນີ້ໃຫ້ເຮົາໄດ້ຟັງເນາະ ຖືວ່າລາວເປັນຄົນໂຊກຮ້າຍຄົນໜຶ່ງກໍວ່າແມ່ນ ທີ່ວ່າລາວຖືກຫຼອກຕັ້ງແຕ່ຕົ້ນຈົນຈົບ. ແຕ່ວ່າ ແຕ່ຢ່າງໃດກໍຕາມເນາະ ກໍຖືວ່າຂໍໃຫ້ລາວໄດ້ມີຊີວິດໃໝ່ຢູ່ເມືອງລາວທີ່ດີຂຶ້ນເນາະພີ່ນ້ອງ, ເພາະວ່າລາວມາໃນນາມວີຊາທຸລະກິດ ກໍຖືວ່າລາວກໍຍັງມີຄອບຄົວຢູ່ເມືອງລາວຢູ່. ມັນຕ່າງຈາກຄົນທີ່ມາຢູ່ສະຫະລັດອາເມລິກາທີ່ມາໃນນາມອົບພະຍົບ, ເວລາຖືກສົ່ງກັບເມືອເມືອງລາວ ບາງຄົນກໍອາດຈະມີພີ່ມີນ້ອງ ແລະ ບາງຄົນກໍອາດຈະບໍ່ມີເນາະ. ອັນນີ້ກໍຄືຂໍ້ຫຍຸ້ງຍາກອັນໜຶ່ງເນາະ, ຖືວ່າເປັນອຸປະສັກໃນຊີວິດ. ແຕ່ຢ່າງໃດກໍຕາມ ພີ່ນ້ອງລາວເຮົາ ປະຊາຊົນລາວເຮົາເນາະ ບໍ່ຖິ້ມກັນ. ເຖິງວ່າເຮົາຈະຖືກສົ່ງເມືອແບບບໍ່ມີພີ່ມີນ້ອງ ແຕ່ວ່າເພິ່ນກໍໃຫ້ການຕ້ອນຮັບ ໃຫ້ການຊ່ວຍເຫຼືອ. ຖືວ່າອັນນີ້ກໍເປັນເລື່ອງດີ, ດີກວ່າເຮົາຖືກສົ່ງໄປຍັງປະເທດທີສາມ. ເຮົາຊິມີເລື່ອງມາເລົ່າປະເທດທີສາມພີ່ນ້ອງຟັງ. ແມ່ນ ແຕ່ ແມ່ນ ຕອນນີ້ເຮົາຊິເອົາໄວ້ ເອົາເລົ່າເລື່ອງສຳລັບຜູ້ນີ້ຊະກ່ອນ. ແມ່ນເນາະ. ອັນນີ້ກໍຖືວ່າເປັນອີກເລື່ອງລາວດີໆເລື່ອງໜຶ່ງທີ່ເພິ່ນໄດ້ມາເລົ່າໃຫ້ເຮົາຟັງ ເພື່ອເປັນຄະຕິເຕືອນໃຈໃຫ້ຫຼາຍໆຄົນເນາະພີ່ນ້ອງເນາະ. ສຳລັບຄລິບໜ້າ ເຮົາຈະມາຕິດຕາມເລື່ອງວ່າ ການສົ່ງຄົນໄປປະເທດທີສາມນັ້ນເປັນແນວໃດ. ເຮົາກໍມີຂ່າວມາຢູ່ ແຕ່ວ່າແມ່ບ້ານກໍຄາວຽກນາເນາະ. ເອົາໄວ້ແມ່ບ້ານມີເວລາເນາະ ແມ່ບ້ານຊິມາເຮັດຄລິບດີໆໃຫ້ທຸກຄົນໄດ້ຟັງເນາະພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍໃຫ້ທຸກຄົນໂຊກດີເດີພີ່ນ້ອງເດີ. ພໍ້ກັນໃໝ່. ບາຍບາຍ. ບາຍບາຍ.